ພີ່ນ້ອງ, ມື້ນີ້ເຮົາມາກິນຕຳມົ້ວ, ມີຕຳມົ້ວ ແລ້ວກໍມີຂະໜົມ, ມີຂະໜົມເລກັບຂະໜົມກຸ້ງ. ກິນໜໍ່ໄມ້ກັນເລີຍ. ເຜັດ ເຜັດ. ເອົາຂະໜົມກິນກັບອັນນີ້ແທນເລີຍອະ ຫຍັງເຂົ້າປຸ້ນ. ເບິ່ງໄດ້ຕຳເຜັດ. ໄດ້ຂະໜົມ. ເຜັດ. ເຜັດເນາະ. ມີໜໍ່ໄມ້ພ້ອມ. ອຸ້ຍ. ກິນຂະໜົມໃສ່. ເຈົ້າ. ພາກັນກິນແຕ່ຂະໜົມເຜັດ. ທຸກຄົນຕ້ອງກິນແຂ່ງກັນນີ້ນະ ບໍ່ມີໃຜແພ້ ບໍ່ມີໃຜຊະນະອີກ. ດຽວຈະແຊບກ່ອນ ກິນອັນນີ້ກັບຕຳບັກຫຸ່ງພ້ອມກັນ. ກິນນ້ຳຈົນຊິເບິດຈອກລະ ຍັງບໍ່ຊາເຜັດ. ກິນຂະໜົມກັບຕຳ ແຊບເນາະ ກິນປົນກັນໝົດຢ່າງ ແຊບ. ເຜັດ ບອກໄດ້ຢ່າງດຽວວ່າເຜັດ. ຄັນກິນຂະໜົມກັບອັນນີ້ນະ ກັບຕຳນະ ລະບໍ່ຄ່ອຍເຜັດລະ. ຈະກິນຈັ່ງໃດລະບັດນີ້ແມ່? ກິນ ຈັບໄດ້ເດີ. ເອົາອັນນີ້ກ່ອນ. ມື້ນີ້ເຜັດອີ່ຫຼີ ເຜັດກ່ອນແຕ່ລະມື້ແຕ່ລະເວັນ. ແຊບປະ? ແຊບ. ກິນປົນກັນມື້ກີ້ນີ້ນະ. ກິນປົນກັນມື້ກີ້ນີ້ນະ. ກິນແກງໜໍ່ໄມ້. ແກງໜໍ່ໄມ້ມາແຕ່ໃສ? ກິນໜໍ່ໄມ້. ໄປຮອດແກງໜໍ່ໄມ້ພຸ້ນລະບັດນີ້. ຂ້ອຍກໍກິນເຜັດນີ້ນະ ໄດ້ເບິດທຸກອັນນີ້ນະ ບໍ່ອັນນັ້ນແຫຼະ ບໍ່ມີຄຳວ່າອັນ. ເຫັນກິນຂະໜົມຫຼາຍບໍ່ຕ້ອງແປກໃຈ ເພາະວ່າເຜັດ. ແຊບ. ຫຼາຍ. ເຜັດ ເຜັດແຮງ. ອີ່ມ. ກ່ອນອື່ນເຮົາຕ້ອງກິນຂະໜົມ. ເອົາມາໃກ້ໆກັນ. ມີກະແລັມພ້ອມ. ຊ່ວຍເຮົາກ່ອນ ຈັບໃຫ້ແດ່. ເອົາຕົວໃດ? ນີ້. ໄປກະ ໄຂ່ແດງ. ເຢັນ. ເອົາແລ້ວ ບາດນີ້ ຂອງຄາວກັບຂອງຫວານມາກິນປົນໃສ່ກັນອີກແລ້ວ. ຄັກວ່າແມ່. ແຊ່ປາກເຢັນໆໄວ້ກ່ອນ ແລ້ວຄ່ອຍໄປກິນຂອງເຜັດ. ແມ່ຫຍ້ຳແລ້ວແມ່ນບໍ່? ອົມຕໍ່. ແນ່ ກິນໄມ້ກະທູບໍ່ເປັນຕິ. ຈະມາເຖິງໜ້າເອື້ອຍແລ້ວ. ລົດຫຍັງ? ອັນນີ້ລົດໄພນາໂປ ຊຶ່ງພາສາລາວວ່າຈັ່ງໃດກໍບໍ່ຮູ້ ລືມລະ. ອະງຸ່ນຫວາ? ມັນຈະ ນີ້ ກິນຂອງຫວານກັບຂອງຫວານໃສ່ກັນແລ້ວນະ. ຂອງຫວານກັບຂອງຫວານ. ຄັນມື້ອື່ນບໍ່ເຫັນເຮົາລົງຄລິບ ສະແດງວ່າເຮົາເຈັບທ້ອງຢູ່ເດີ. ຢູ່ດີໆມາແນມໜ້າກັນ ເຜັດແຮງ. ເວົ້າຫຍອກເດີພີ່ນ້ອງ. ແປກໆເລີຍ ກິນອັນນີ້ກັບອັນນີ້ຊະ. ເຮົາຕ້ອງພັກເບິ່ງໄວ້ກ່ອນແປັບໜຶ່ງ. ກາຍເປັນຂາວ ເປັນຮອຍກັດເລີຍ. ກັດແລ້ວຫວາ? ກັດຄືກັນ. ນີ້ ງເດີພີ່ນ້ອງ ເຜັດ ເວົ້າຫຍັງບໍ່ອອກເລີຍ. ເຜັດແຮງພີ່ນ້ອງ ຝາກຊ່ອງເລີຍເດີ ຢ່າລືມກົດໄລກົດແຊ ເປັນກຳລັງໃຈໃຫ້ຄລິບໜ້າເດີ. ຂໍຝາກຊ່ອງເລີຍເດີ ຝາກຊ່ອງເປັນກຳລັງໃຈ ກົດໄລກົດແຊເປັນກຳລັງໃຈໃຫ້ພວກເຮົາສອງຄົນເດີ. ມື້ໜ້າພົບກັນໃໝ່ ບາຍບາຍ. ບາຍບາຍ.